ອເຄທຸກຄົນ ຂາຍຕໍ່ເດີ ຂາຍ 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 ຕາມເທຣດເລີຍ ບໍ່ຕ້ອງສວນດອກ ຍາວເລີຍ ອໍເດີນີ້ ໝັ້ນໃຈ. ບໍ່ໄດ້ຄູນເງິນກໍໂອເຄ ລຸ້ນນຳກັນ. ເຮົາຕ້ອງອ່ານໃຫ້ອອກຕະຫຼາດນີ້ວ່າມັນເປັນເທຣນ ມັນຊິໄປແນວໃດ ຖ້າມັນສະວິງ ມັນເປັນແບບໃດ ຕ້ອງອັນນັ້ນໃຫ້ອອກເນາະ ຕ້ອງເຂົ້າໃຈຕະຫຼາດມັນ. 98 ມາ ສີ່ ເອີຍ ຢ່າຟ້າວ ຢ່າຟ້າວ ຫ້າ ອຸ້ຍ ສີ່ ສາມ ສອງ ໜຶ່ງ ໂອເຄ ງາມ ເກືອບ. ໂອ້ ທຸກຄົນ ເກືອບວິທ້າຍນີ້ນະ ລຸ້ນຢູ່ ລຸ້ນເປັນລຸ້ນວິທ້າຍ. ມາທຸກຄົນ ອໍເດີຕໍ່ໄປ. ໂອເຄ 183 ລະກຳໄລ. ມາທຸກຄົນ ປັບເງິນຊິວໆຕໍ່. ໂອເຄ ໃຫ້ມັນຂຶ້ນໄປກ່ອນ. ໂອເຄ ຊື້ເລີຍ ຊື້ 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 ຊື້. ຂຶ້ນຍາວ ຂຶ້ນຍາວ ຖ້າມັນຂຶ້ນໄດ້ແລ້ວມັນໄປເລີຍເດີ ຢ່າຟ້າວສວນມັນ. ຖ້າມັນຂຶ້ນແທ່ງຍາວ ມັນແທ່ງແບບກືນກິນ ແລະ ອີກຈຸດລຸ່ມນີ້ ມັນປິດແດງ ເອໂດຈິ ມັນເປັນຈຸດຣີເຈັກຊັນ ກໍເອີ້ນ ຜູ້ໃດໄດ້ຮຽນນຳກໍໂອເຄ ໜ້າຈະເຂົ້າໃຈການອ່ານແທ່ງທຽນ. ມື້ອາທິດ ມື້ຊືນນີ້ລະ ສອນຈຸດນີ້ ເຫັນບໍ່? ນີ້ແຫຼະ ມັນປະຕິເສດລາຄາ ຄືຈຸດນີ້ມັນປະຕິເສດ ແຕ່ວ່າມັນປະຕິເສດແບບຫຼອກໃຫ້ເຮົາບາຍໃນຈຸດນີ້ ເຫັນບໍ່? ໃນຈຸດນີ້ປິດຂຽວ ບາງຄົນກໍຊື້ໄປ ສຸດທ້າຍກໍເຈັບ. ເປັນຫຍັງຄືວ່າເຈັບ? ເພາະວ່າເສັ້ນ SMA ຍັງຂາບຝັ່ງເຊວຢູ່ແບບນີ້ ຄືຈຸດນີ້ບາຍຂາບໄປເລີຍ ເຫັນບໍ່? ເຮົາກໍກົດບາຍເລີຍ. ໂອເຄ ທຸກຄົນ ມາອໍເດີນີ້ຕໍ່ ຂາຍຕໍ່ເດີ ຂາຍຕໍ່ເດີ. ມັນຂຶ້ນແຮງແບບນີ້ ມັນກໍຊິລົງມາເຄຍແຮງຄືກັນ ເພາະວ່າມັນຈະເອົາແຮງຊື້ຈຸດແບບກຸ່ມຄົນຈຳນວນໜຶ່ງມາສ່ຽງໃນຈຸດໜຶ່ງ. ຄວາມໝາຍຄົນທີ່ວ່າຊື້ນີ້ ຄົນທີ່ວ່າມັນມີກຸ່ມຄົນໜຶ່ງມາຊື້ແຖວລຸ່ມນີ້ ຈຶ່ງມັນຂຶ້ນໄປ ກາບມັນຂຶ້ນໄປ ແລະ ອີກກຸ່ມຄົນທີ່ວ່າຂາຍໃນແຖວລຸ່ມນີ້ ເຂົາຈະລຸບທຶນໄປຂຶ້ນມາ ຈາກນັ້ນກໍລົງມາເຄຍຄືນ. ໂອເຄ ວິນເນາະ. ໂອເຄ ທຸກຄົນ ຕອນນີ້ມີກຳໄລບໍ່? ຜູ້ໃດຕາມນະ ຄືວ່າລົວໆເລີຍ ຕອນນີ້ກຳໄລແມ່ນບໍ່? ຊະນະ ຮຽກວ່າຕິດຢ່າງໃດນີ້? ຍັງໆ ອາຈານ ບໍ່ໄດ້ ກຳລັງຫຼິ້ນໄມ້ດຽວນີ້. ເອົາ ໂອເຄ ຈັດໄປ ອໍເດີຕໍ່ໄປຊະ. ໂອເຄ ອໍເດີນີ້ຕາມບາຍຕໍ່ເດີ ມັນຂາບລະ ເສັ້ນ SMA ຂາບລະ. ອໍເດີນີ້ ຢາກວ່າອໍເດີໝັ້ນໃຈເດີ ອໍເດີນີ້ ນີ້ຈັດອໍເດີໝັ້ນໃຈເດີ. ຜູ້ໃດຊື້ຄູນເງິນກະຄູນ ແຕ່ວ່າເຮົາຄູນຄືກັນ ເຮົາກົດສອງສາມໄມ້ລຽນຕິດ ຈັດຢູ່ໃນອໍເດີໝັ້ນໃຈ. ໂອ້ ຕະຫຼາດງາມແຮງມື້ນີ້ ຮອບນີ້ ຮອບແລກນີ້ ມັນບໍ່ເປັນເອໂດຈິຄືມື້ວານນີ້. ໂອເຄ ຊື້ທັນບໍ່ດຽວນີ້? ຂຶ້ນງາມເລີຍນີ້. ໂອເຄ ສວຍ. ມາ ອໍເດີຕໍ່ໄປ. ບໍ່ຮູ້ວ່າຕອນນີ້ກຳໄລແລ້ວບໍ່? ຕອນນີ້ກຳໄລ 300 ປາຍແລ້ວເດີ. ໂອ້ 278 ມາ ອໍເດີນີ້ໜັກໆເບິ່ງ ເຈັດແປດຫຼຽນເບິ່ງ. ມາ ຄືວ່າຈັງຫວະແບບໝັ້ນໃຈ ໝັ້ນໃຈຢູ່ ແຕ່ລະແທ່ງນີ້. ໂອເຄ ຊື້ເລີຍ. ໝັ້ນໃຈເນາະ ອໍເດີນີ້ໝັ້ນໃຈເນາະ ເພາະວ່າອໍເດີໜັກໆ ເຂົາໃສ່ອໍເດີນີ້ ມັນຕ້ອງອໍເດີໝັ້ນໃຈເທົ່ານັ້ນ ຖ້າບໍ່ໝັ້ນໃຈກໍບໍ່ກ້າອອກກັນ. ໂອເຄ ໄປຍາວບາດນີ້. ອັນນີ້ຄືຕະຫຼາດເປັນເທຣນເນາະ ຖ້າເຮົາເທຣດຊ່ວງຕະຫຼາດເປັນເທຣນ ມັນຈະເປັນຈັ່ງຊີ້. ໂອເຄ ລົງມາ ຢ່າຟ້າວຂຶ້ນໄປກ່ອນ. ໂອ້ ຈຸດໝັ້ນໃຈຊິຟ້າວລົງບໍ່ໄດ້ເດ້ ອໍເດີນີ້. ຍາວເລີຍ ອໍເດີນີ້ ທະລຸເຈາະເລີຍ. ໂອເຄ ສວຍ. ເຮີ້ຍ ທຸກຄົນ ຕອນນີ້ທຸກຄົນກຳໄລແລ້ວບໍ່? ວິທີແກ້ພອດຕິດລົບ ກຳໄລ. ໂອເຄ ໃຫ້ທຸກຄົນສະຫຼຸບມາເນາະ ໜ້າຈະກຳໄລຫຼາຍແມ່ນບໍ່? ຫຼືວ່າຈັດອໍເດີທ້າຍບໍ່? ປິດທ້າຍບໍ່? ຖືວ່າມີດຕິງ ບໍ່ທັນ ອາຈານ ທັນພາດໃໝ່ ພາດຫວາ? ກຳໄລ 4 ຫຼຽນ ກຳໄລ 4 ຫຼຽນ. ຄືວ່າເອີ້ນແຕ່ 5 ວິຢູ່. ໂອເຄ ອໍເດີນີ້ຂໍຕາມບາຍຊະ ຖ້າໄດ້ສ່ວນໄດ້ເດີ ອໍເດີນີ້ເດີ. ບໍ່ຮູ້ວ່າທັນບໍ່ ເອີ້ນແຕ່ 5 ວິເດີ 4 ວິ 5 ວິນີ້ລະ. ຜູ້ໃດຕັ້ງໃຈເທຣດໜ້າຈະທັນຢູ່ເນາະ ອໍເດີທີ່ວ່າເອີ້ນໄປແຕ່ວ່າ ອາຈານຢາກຮູ້ໂຕເອີ້ນບາຍເອີ້ນຫຍັງນີ້ ເອີ້ນຊື້ຂາຍໃຫ້ແດ່ ສັບສົນຫວາ? ງົງ. ໂອເຄ ດຽວເອີ້ນແບບນັ້ນຊະ ບາຍເຊວຊະ. ປິດຂຽວໄດ້ ອໍເດີນີ້ໝັ້ນໃຈເນາະ ປິດໄດ້ ປິດໄດ້. ໂອເຄ ເທັກນິກນີ້ເປັນເທັກນິກສູດຈຸດເຈົ້າໃສ່ເນາະ. ໂອເຄທຸກຄົນ ໂອ້ ຊະນະລຽນຕິດເລີຍບໍ່ນີ້ ຂອງແທ້ວ່າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກໄມ້ຕິດ. ໂອ້ ມາຍກອດ. ເອົາທຸກຄົນ ອໍເດີນີ້ປິດທ້າຍແລ້ວ ອໍເດີນີ້ ໃຜທັນກໍທັນ ໂອເຄ ບໍ່ທັນກໍໂອເຄ. ອໍເດີນີ້ຖືວ່າເອົາກຳໄລມາສ່ຽງເນາະ ຜ່ານກ່ອນ ອໍເດີນີ້. ເປົ້າໝາຍເຮົາຄືຕອນນີ້ ຈາກການວິເຄາະກຣາຟຕອນນີ້ ຄືເຮົາຕ້ອງລໍຖ້າເສັ້ນ SMA 5 ກັບ 10 ຖ້າມັນຢູ່ຫ່າງກັນແບບນີ້ ເຮົາລໍໂອກາດເຊວ ແຕ່ຖ້າມັນຢູ່ແບບໃກ້ກັນ ເຮົາຈຶ່ງແບບຕາມເລີຍ. ຄວາມໝາຍຄືມັນພັກໂຕຕອນນີ້ ຄວາມໝາຍມັນຊິພັກໂຕແດງ ມັນຊິລົງມາ ຈາກນັ້ນກຽມໄປຕໍ່ ຫຼືວ່າມັນພັກໂຕແບບນີ້ກໍໄປຕໍ່ເລີຍກໍໄດ້ ເພາະວ່າເສັ້ນ SMA ມັນໃກ້ກັນແລ້ວ ມັນຊິໄປຕໍ່. ເຊິ່ງຕອນນີ້ເຮົາລໍເຊວຢູ່ ລໍຈັງຫວະມັນດູ ມັນຊິໄປທາງໃດ. ເບິ່ງກຳໄລເທົ່າໃດ ເຮົາຈະເອົາກຳໄລມາສ່ຽງເດີທຸກຄົນ. ໂອເຄ 400 400 ໃສ່ທຸກຄົນ ມາ ມັນຊິລົງລະ 400 ເຮົາຈະເອົາເປັນສ່ຽງເດີທຸກຄົນ ອໍເດີນີ້ເດີ. ຢ້ຳອີກຄັ້ງວ່າສ່ຽງ. ໂອເຄ ອໍເດີນີ້ຂໍຂາຍເດີ. ຕາມໄດ້ ຊວນໄດ້. ສາເຫດທີ່ຂາຍເນື່ອງຈາກວ່າມັນຈະລົງພັກໂຕ ອໍເດີນີ້ເຮົາວິເຄາະ ເພາະວ່າມັນຕາມແນວຕ້ານເກົ່າຝັ່ງຊ້າຍມືນີ້ ມີໂອກາດທີ່ວ່າຈະລົງມາທຸບປັດໜຶ່ງກ່ອນ ແລ້ວຈຶ່ງໄປຕໍ່ໄດ້ ຕາມແຜນເນາະ ເຮົາເທຣດນີ້. ມາ ໄດ້ບໍ່? ອໍເດີປິດທ້າຍ ໂອ້ ຂຶ້ນຊ້ຳທຸກຄົນ ສີ່ ສາມ ສອງ ໂອເຄທຸກຄົນ ສະຫຼຸບເນາະ ຕອນນີ້ວ່າຕິດລົບຫຼືວ່າຕິດບວກເນາະ ຖືວ່າຮອບທ້າຍເຮົາກະພາດໄປ ແຕ່ວ່າເຮົາຍັງມີກຳໄລບວກ 200 ເນາະ. ໂອເຄທຸກຄົນ ກຳໄລເທົ່າໃດຕອນນີ້? ໃຫ້ສະຫຼຸບມາເລີຍເດີ. ດຽວເປີດຮອບນີ້ 200 ຖ້ວນເລີຍເນາະ 201 ຫຼຽນ ກຳໄລຮອບນີ້. ໂອເຄ ໃຫ້ທຸກຄົນສະຫຼຸບມາເລີຍວ່າກຳໄລເທົ່າໃດເນາະ. ບໍ່ຄ່ອຍທັນປານໃດອາຈານ ທັນສອງໄມ້. ແປັບໜຶ່ງ ແປັບໜຶ່ງອາຈານ ອັນນັ້ນ ກຳລັງອັນ ແປັບໜຶ່ງ ດຽວຂໍຖາມອັນນີ້ ອັນຕາມຊື້ວິນນີ້ກະຊິສະຫຼຸບໃຫ້ແປັບໜຶ່ງອາຈານ ເພາະວ່ານ້ອງຍັງລົບຢູ່. ອໍ ອຸ້ຍ ສວຍຂຶ້ນໄປ ຂຶ້ນມາຊື້ບັດນີ້. ແມ່ນໆໆ ອາຈານ. ໂອເຄ ສວຍເລີຍຊະ. ນີ້ແກ້ລົບໄດ້ແລ້ວອາຈານ ເອົາອີກ ເພາະວ່າອັນນັ້ນແບບ ອໍເດີໜຶ່ງເປັນໄງອາຈານ? ອໍ ຂໍອໍເດີດຽວ ອັນນີ້ຕິດລົບອັນນີ້. ໂອເຄ ອໍເດີໜຶ່ງ ດຽວເຮົາຈະເອົາປາຍມັນເນາະ ເຮົາຈະບໍ່ໂລບເດີ ຫ້າມໂລບເດີ. ເຊິ່ງເປົ້າໝາຍເຮົາຊິເກັບມື້ລະ 100 ເນາະ. ໂອເຄ ອໍເດີນີ້ຄືຕາມເຊວ ໃຜຜູ້ໃດຕາມທັນນີ້ກະໝັ້ນໃຈເດີ ອໍເດີເຊວນີ້. ຮອບນີ້ເຮົາຈະເອົາ 150 ເດີ ອໍເດີສຸດທ້າຍເດີ ຮອບນີ້ ເພາະວ່າເຮົາກຳໄລແລ້ວ ຮອດ 400 ເນາະ ປານວ່າຫຍັງ. ຈາກອໍເດີນີ້ນ້ອງບໍ່ທັນ. ອໍເດີນີ້ເຮົາບໍ່ໄດ້ອອກເນາະ. ຈາກອໍເດີນີ້ນ້ອງບໍ່ທັນ. ອ້າວ ເຮົາບໍ່ໄດ້ອອກເນາະ ອໍເດີນີ້. ຜູ້ໃດກົດເຊວນີ້ ຢາກໝັ້ນໃຈອໍເດີ ຈັງຫວະເຊວເນາະ ຈັງຫວະນີ້ ຜູ້ໃດກົດເຊວນີ້ ໂອກາດລຸ້ນທີ່ວ່າຈະປິດແດງໄດ້ ອໍເດີນີ້. ໂອເຄ ປິດແດງອັນນີ້. ມາທຸກຄົນ ອໍເດີສຸດທ້າຍເຮົາ. ນີ້ຕ້ອງວິນແລ້ວ. ບໍ່ຮູ້ວ່າມີຜູ້ໃດສົນໃຈສູດຈຸດເຈົ້າໃນນີ້ບໍ່? ລາຄາ 59 ດອນ ສູດແບບຄົບສູດເລີຍ ບົດຮຽນໃນນັ້ນ. ໂອເຄ ທຸກຄົນ ມາຄອນເຟີມແລ້ວ. ຜ່ານ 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 ຜ່ານ. ມັນຄອນເຟີມຜິດທາງ. ໂອ້ ອາຈານ ນ້ອງມາຕັ້ງໃຈ ອັນ ອຸດສ່ານ້ອງງຽບຕັ້ງໃຈຖ້າອາຈານ ອາຈານເອີ້ນຊື້ໄປຂາຍ. ຮະ? ກົດຂາຍຫວາ? ແບບ ບໍ່ ແບບ ອຸດສ່ານ້ອງ ອັນ ຕັ້ງໃຈຟັງວ່າອາຈານຊິເອີ້ນຫຍັງ ອາຈານຊິເອີ້ນຫຍັງ. ເປົ້າໝາຍເຮົາຄືຂາຍ ແຕ່ວ່າແທ່ງທຽນສູດບໍ່ຄອນເຟີມຂາຍໄວ້ ສູດມັນຄອນເຟີມບາຍ ມັນກົງກັນຂ້າມກັບເທັກນິກເຮົາ ແລະ ເຮົາເລີຍບໍ່ຂາຍອໍເດີນີ້ ແຕ່ກໍປິດແດງຢູ່. ອໍ ໂອເຄ. ມາຄອນເຟີມລະ ສູດຊິລົງລະ ລົງປັບດີດເລີຍເດີ ອໍເດີນີ້ ຈັງຫວະນີ້ ໄດ້ສ່ຽງເດີ ນະ ເຊວເຮົາ. ຖ້າມັນບໍ່ລົງຍາວບາດດຽວນີ້ ເພາະວ່າມັນກຽມດີດບາດດຽວບາຍນີ້ນະ ອໍເດີນີ້ ຕາມອ່ານ. ຈາກອໍເດີນີ້ອອກຫຍັງ? ຜ່ານກ່ອນ ຜ່ານກ່ອນ. ໂອ້ ຂາຍລົງມາລະ ຜູ້ໃດກົດທັນ. ນີ້ແຫຼະເປົ້າໝາຍເຮົາແບບນີ້ລະ ອໍ ຊິລົງມາ ຄືຕອນນີ້ເຮົາລໍນະບາຍ ກຽມດັກບາຍນະ ເປົ້າໝາຍເຮົາ ເພາະວ່າມັນກຽມດີດ. ອໍ ໂດຍ ໂດຍ. ເຮົາລໍຈັງຫວະມັນດີດບາຍຂຶ້ນໄປ. ເປັນຫຍັງຄືວ່າບໍ່ຢາກເຊວ? ເພາະວ່າມັນເປັນຈັງຫວະທີ່ວ່ານະເຊນເຮົາຫຼິ້ນ ນະບາຍເຮົາຫຼິ້ນ ເຮົາບໍ່ໄດ້ຫຼິ້ນນະເຊວ. ກໍເບິ່ງນະໄດ້ປຽບເນາະ. ແຕ່ຖ້າມັນທະລຸຈຸດນີ້ອີກ ລົງໄປຕໍ່ ເຮົາຈະຕາມເລີຍ. ແຕ່ຖ້າບໍ່ທະລຸນີ້ ພິຈາລະນາຮູບແບບໃໝ່ເນາະ. ໂອເຄ ດີລະ ດີລະ. ຢ່າຟ້າວຂຶ້ນ ຢ່າຟ້າວຂຶ້ນ. ໂອ້ ຂຶ້ນຊ້ຳ ໄປກ່ອນຊ້ຳທຸກຄົນ. ມັນດີດກ່ອນຊ້ຳ. ໂອເຄ ຊື້ເລີຍ. ຍາວເລີຍ ຍາວເລີຍ ໄປເລີຍ ໝັ້ນໃຈ. ຕ້ອງຂຶ້ນແລ້ວນີ້ນະ. ເຈົ້າເດີ ໝັ້ນໃຈຫວາ? ໝັ້ນໃຈບໍ່ໝັ້ນໃຈກະ ອໍເດີນີ້ເປັນອໍເດີທີ່ວ່າວິເຄາະມາຢ່າງດີລະ. ບໍ່ຂຶ້ນກະໂອເຄ ຜິດພາດເທັກນິກອັນໃດອັນໜຶ່ງແລ້ວ. ຂຶ້ນໄປຍາວໆ ບາດນີ້ ໄດ້ບໍ່? ຄືເທັກນິກຄອນເຟີມແລ້ວຕອນນີ້ ຕາມເທັກນິກ. ໂອເຄ ສວຍ. ໂອເຄ ໂອ້ ຈານ 1 ວິ ແດງນ້ອຍເສີຍ ເອີຍ ຂຽວນ້ອຍເສີຍ. ໂອເຄ ທຸກຄົນກຳໄລແມ່ນບໍ່? ໂດຍ ອາຈານກຳໄລແລ້ວ ຈາກຕອນແລກຕິດລົບ. ໂອເຄ ກຳໄລເລີຍ. ໂອ້ ຈານ ນ້ອງໂມນາ ກັບອາຈານນັ້ນເລີຍ. ທ່ານເບິດໃໝ່ໜ້າຊິໄດ້ຫຼາຍຢູ່ ທ່ານສາມໃໝ. ຊະນະຫຼຽນຕິດເລີຍຮອບນີ້ ຜູ້ໃດທັນກໍຍິນດີນຳ. ວິນສອງບໍ່? ແຄ່ໜຶ່ງ. ດຽວສວຍເນາະ ຖ່າຍກ່ອນ ລົງອັນນັ້ນກ່ອນ ຊະນະຍາວໆເລີຍວັນນີ້. ອາຈານ ນ້ອງອອກຫ້າໄມ້ ອາຈານ ນ້ອງວິນສີ່ ນ້ອງພາດໜຶ່ງ ກໍຖືວ່າກຳໄລຢູ່ອາຈານ. ເທົ່າໃດ? ວິນເທົ່າໃດ? ສີ່ບໍ່? ສີ່. ແມ່ນ ແຖມພາດສອງ. ໂອເຄ ດຽວເຮົາມາທຽບຕໍ່ໃນຮອບຕໍ່ໄປເນາະ ຮອບນີ້ຖືວ່າເຮົາກຳໄລລະ. ໂອເຄ ຂອບໃຈຫຼາຍໆທຸກຄົນທີ່ເຂົ້າຮ່ວມມີດຕິ້ງຮອບນີ້ ດຽວພົບກັນໃນຮອບຕໍ່ໄປເນາະ ຮອບນີ້ຖືວ່າກຳໄລງາມໆເລີຍ. ໂດຍ ຂອບໃຈເດີອາຈານທີ່ພານ້ອງແກ້ໂລແບກ. ໂອເຄ ກູດບາຍ.